ສະບາຍດີທຸກທ່ານເນາະ, ສະບາຍດີທ່ານຜູ້ຊົມທຸກທ່ານທີ່ຕິດຕາມຊ່ອງເຮົາໂດຍດີຕະຫຼອດມາ. ສຳລັບຄລິບວິດີໂອນີ້ເຮົາເກັບແບບບັນທຶກສຽງທຸກຄົນ ເພາະວ່າເຮົາຖ່າຍເປັນຕອນເປັນຕອນເປັນຕອນ ມັນສັ້ນເລີຍຫັ້ນນະ, ເຮົາມັນພາກກັນບໍ່ນັ້ນເນາະ. ເຮົາຈະພາທຸກທ່ານເລາະເບິ່ງເຂດເສດຖະກິດຄົນຈີນຢູ່ໃນນະຄອນຫຼວງວຽງຈັນຍາມແລງທຸກຄົນ. ພາທຸກທ່ານເບິ່ງບັນຍາກາດຢູ່ໃນຈຸດນີ້ວ່າເປັນຈັ່ງໃດໃນຍາມຄ້າຍແລງເນາະ, ຈະເຫັນບັນຍາກາດຍາມແລງໆແບບນີ້ ແລ້ວກໍຈົນໄປຮອດເວລາທີ່ຕາເວັນຕົກດິນເນາະ ຈະມີບັນຍາກາດແບບໃດ, ໄຟແສງສີແບບໃດ, ບັນຍາກາດຜູ້ຄົນໄປມາຢູ່ໃນຈຸດບໍລິເວນນີ້ເນາະ, ເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເຊິ່ງເປັນເຂດເສດຖະກິດຄົນຈີນທີ່ມາອາໄສຢູ່ໃນນະຄອນຫຼວງວຽງຈັນຫຼາຍສຸດໃນເຂດນີ້ເນາະ, ໃນເຂດນະຄອນຫຼວງວຽງຈັນ. ຈະມີຮ້ານອາຫານບໍ, ມີໂຮງແຮມ, ມີແມ່ນຫຍັງຢູ່ໃນຈຸດນີ້ຫຼາຍໆເລີຍເນາະ, ຮ້ານຄ້າແມ່ນຫຍັງຕ່າງໆ. ນີ້ເຂດບ້ານອຸມົງ ແລ້ວກໍເຂົ້າໄປທາງເຂດຊັງຈຽງ. ອັນນີ້ກໍແຂກທົວມາຫຼາຍຢູ່ທາງລຸ່ມຫັ້ນເນາະ. ອັນນີ້ໂຮງແຮມ ໂຮງແຮມໃກ້ສຳເລັດແລ້ວ ອັນນີ້ຂະຫຍາຍເລື້ອຍໆ ໂຮງແຮມກໍໄດ້ ໂດຍການພັດທະນາ ແລະ ລົງທຶນຢູ່ໃນຈຸດນີ້ຂອງຄົນຈີນ. ແຂກທົວນີ້ແມ່ນມາຫຼາຍໃນຊ່ວງນີ້ເນາະ, ເພາະວ່າລົດໄຟລາວຈີນເນາະ ເປັນສິ່ງສຳຄັນໃນການອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວຊາວຈີນທີ່ເຂົ້າມາທ່ຽວນະຄອນຫຼວງວຽງຈັນຂອງເຮົາຫຼາຍທີ່ສຸດໃນກວ່າປີຜ່ານມາວ່າຊັ້ນຊະ. ສາທີ່ເຮົາສັງເກດເບິ່ງເນາະ, ແຕ່ລະປີກໍບໍ່ຫຼາຍເດ້, ຕອນຍັງບໍ່ມີລົດໄຟຫັ້ນຈະບໍ່ຫຼາຍແບບນີ້. ຄົນຈີນມາເຂົາເຈົ້າກໍກິນອາຫານຈີນບໍ ແມ່ນຫຍັງໄປປະມານນີ້ແຫຼະ. ນອນພັກໂຮງແຮມຈີນ, ກິນອາຫານຈີນ, ແຂກທົວຈີນ, ບໍລິສັດທົວຈີນເນາະ ທີ່ນຳເຂົ້າມາ. ນີ້ ອັນນີ້ເຮົາກໍເປັນການເປີດຄລິບ ແຕ່ມັນມີສຽງເພງທຸກຄົນ. ເບິ່ງພາບບັນຍາກາດແບບມາພາກເອົາຊະ. ອັນນີ້ຢູ່ເຂດໂຮງແຮມທີ່ເຂົາເຈົ້າກຳລັງກໍ່ສ້າງ ເປັນເຂດເປັນຫຍັງຢູ່ນີ້ ສອງສາມໂຮງແຮມພຸ້ນແຫຼະ ນີ້ ສອງສາມເຂດຢູ່ນີ້ ຕິດດຽວຂຶ້ນເລື້ອຍໆ ເກີດຂຶ້ນເລື້ອຍໆ. ອີກບໍ່ດົນກໍຈະມີຄອນໂດ ມີຫຍັງຫຼາຍໆເນາະ ທີ່ເປັນການເຂົ້າມາເຮັດຂອງນັກລົງທຶນຈາກຕ່າງປະເທດ ເປັນຕົ້ນແມ່ນນັກທ່ອງທ່ຽວ ບໍ່ແມ່ນນັກທ່ອງທ່ຽວທຸກຄົນ ຂໍໂທດຫຼາຍ ເປັນນັກທຸລະກິດຊາວຈີນເນາະ ທີ່ເພິ່ນເຂົ້າມາໃນຊ່ວງນີ້ແມ່ນຫຼາຍເລີຍ ອັນດັບຕົ້ນໆຂອງປະເທດເລີຍແຫຼະ ທີ່ເພິ່ນເຂົ້າມາລົງທຶນ ແລະ ພັດທະນາ. ອັນນີ້ເປັນເຂດຊັງຈຽງ ຈຸດນີ້ເປັນຈຸດແລນມາກຂອງຈີນທີ່ເຂົ້າມາທຳເລຄ້າຂາຍແມ່ນຫຍັງຕ່າງໆ ຢູ່ໃນຈຸດນີ້ແມ່ນຫຼາຍສຸດໃນນະຄອນຫຼວງວຽງຈັນ. ຈຸດຊັງຈຽງນີ້ແມ່ນເປັນຈຸດທີ່ຄົນຈີນເຂົ້າມາຢູ່ຫຼາຍ ເປັນຈຸດບຸກເບີກເນາະ ຈຸດເລີ່ມຕົ້ນຂອງນັກລົງທຶນຈີນ ພໍ່ຄ້າຊາວຂາຍຊາວຈີນເນາະ ທີ່ເຂົາເຈົ້າມາເປີດເຮັດຮ້ານຄ້າແມ່ນຫຍັງຕ່າງໆ ຢູ່ໃນຈຸດນີ້ແຫຼະ ເຕັມລຽບໄປຕາມອັນນີ້ ເປັນລັອກເປັນລັອກ ເປັນຮ້ານໃຜຮ້ານມັນ. ແຕ່ແຂກທີ່ມາໃຊ້ບໍລິການກໍຈະມີຄົນຈີນນັ້ນແຫຼະເປັນສ່ວນຫຼາຍ, ຄົນລາວເຮົາກໍມີແຕ່ບໍ່ຫຼາຍເນາະ, ສ່ວນຫຼາຍຈະເປັນຄົນຈີນຂອງເຂົາເອງທີ່ມາໃຊ້ບໍລິການ. ຮ້ານອາຫອກອາຫານນີ້ກໍຄົນຈີນມາຢູ່ມາກິນມາຊື້ຫຼາຍ, ຄົນລາວເຮົາກໍມີແຕ່ບໍ່ຫຼາຍເນາະ. ເພາະວ່າອາຫານຈີນນີ້ບໍ່ໄດ້ຖືກເດ້ທຸກຄົນ, ມັນຈະແພງກວ່າອາຫານລາວເຮົາເປັນເຄິ່ງພຸ້ນແຫຼະ, ທົບເຄິ່ງເລີຍ. ຍົກຕົວຢ່າງເຂົ້າປຽກຖ້ວຍເຝີບໍ ແມ່ນຫຍັງປະມານນີ້ນະ, ຖ້າເປັນໝີ່ຈີນນີ້ຖ້ວຍໜຶ່ງ 70-80 ພັນເນາະ, 500,000 ກີບ. ຂອງລາວເຮົານີ້ປະມານ 25 ເນາະ, ເຂົ້າປຽກກັບເຝີກໍ 40 ແມ່ນຫຍັງປະມານນີ້, ຈະຢູ່ໃນລາຄາທົບເຄິ່ງ ທີ່ເປັນເມນູອາຫານຈີນເນາະ. ອາຫານລາວເຮົາກໍຢູ່ໃນອັນດັບເກດໜຶ່ງຕ່າງຫາກ, ອາຫານຈີນກໍຢູ່ໃນເກດໜຶ່ງຕ່າງຫາກ, ແຕ່ສ່ວນຫຼາຍກໍຈະມາຢູ່ມາກິນກໍມີແຕ່ຄົນຈີນເຂົາເຈົ້າເນາະ ມາກິນຫັ້ນ ແມ່ນຫຍັງປະມານນີ້ຫັ້ນແຫຼະ. ຄົນລາວເຮົາກໍມີຢູ່ເນາະ ຜູ້ເພິ່ນມີເງິນກໍດົນໆເທື່ອໜຶ່ງ, ສ່ວນຫຼາຍກໍຈະກິນອາຫານລາວ. ນີ້ຫຼາຍນັກທ່ອງທ່ຽວເຂົາເຈົ້າມາຢູ່ມາກິນເລາະຫຼິ້ນ. ນີ້ຮ້ານເປັນຮ້ານ, ຮ້ານລຽນຮ້ານ, ຮ້ານອາຫານຫຼາຍ, ສ່ວນຫຼາຍເປັນຮ້ານລຽນຮ້ານ, ຮ້ານລຽນຮ້ານໄປ. ເມນູອາຫານ, ອາຫານຈີນ, ແຕ່ວັດຖຸດິບແມ່ນຫຍັງຕ່າງໆ ກະຂອງລາວເຮົານີ້ແຫຼະ, ແບບຄືຂອງລາວເຮົານີ້ແຫຼະ, ຊີ້ນເປັດ ຊີ້ນໄກ່ເນາະ, ແມ່ນຫຍັງຕ່າງໆ. ແຕ່ວ່າເຂົາເຈົ້າເອົາມາ ເວລາເຂົາເຈົ້າເອົາມາປຸງມາຫຍັງຫັ້ນນະ ເຂົາເຈົ້າໃສ່ເຄື່ອງເທດເຄື່ອງຫຍັງເປັນສູດຈີນເຂົ້າໄປ ກໍເລີຍເປັນອາຫານຈີນ ມັນອາຫານຈີນເນາະ ນ້ຳມັນມາອັນດັບຕົ້ນໆ. ຮ້ານຂາຍໂທລະສັບ ອັນນີ້ຂອງຄົນຈີນລ້ວນໆ ຮ້ານລຽນຮ້ານເລີຍອັນນີ້ເນາະ. ນີ້ຍາມຄ່ຳຄືນຈະປະມານນີ້ແຫຼະ ບາງມື້ກໍຄຶກຄື້ນ ບາງມື້ກໍຈະທຳມະດາ. ມື້ນີ້ຈະບໍ່ປານໃດເນາະບັນຍາກາດ ເພາະວ່າເຮົາມາເກັບນີ້ມັນຢູ່ໃນຊ່ວງທີ່ຄົນແບບບໍ່ຄຶກຄື້ນປານໃດຫັ້ນນະ ເປັນບາງຊ່ວງ ບາງມື້ກໍຄົນຫຼາຍເນາະ ມັນຫຍັງປະມານນີ້. ໂຮງແຮມອາພາດເມັນສ້າງໃໝ່ ເຮັດທັງເວັນທັງຄືນ ອັນນີ້ເລັ່ງມືເລັ່ງຕີນ. ຮ້ານຄ້າຮ້ານຫຍັງຍັງເປີດບໍລິການ ແບບເປີດຈົນ 8 9 ໂມງແລງພຸ້ນນະ ເຂົາເຈົ້າເປີດ. ບັນດາຫ້າງຮ້ານອາຫານ ຜູ້ຄົນເລາະໄປເລາະມາກໍຈະເປັນຄົນຈີນເປັນສ່ວນຫຼາຍ. ອັນນີ້ເປັນໂຮງແຮມທີ່ເຂົາເຈົ້າເຮັດໃໝ່ນີ້. ບັນຍາກາດໃນຍາມຄ່ຳຄືນຢູ່ໃນເຂດຊັງຈຽງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໂຊນນີ້ຈະມີອາຫານລາວເຮົາເປັນສ່ວນຫຼາຍ ໂຊນນີ້ ກະມີຄົນລາວເຮົານີ້ແຫຼະມາຊື້ຢູ່ຊື້ກິນ. ຜູ້ທີ່ເຂົາເຈົ້າມາເຮັດວຽກເຮັດການນຳຄົນຈີນຢູ່ໃນເຂດນີ້ ກໍຈະມາຊື້ອາຫານການກິນຢູ່ໂຊນນີ້ເນາະ ເພາະວ່າມັນເປັນໂຊນອາຫານລາວນະ. ອາຫານລາວເຮົາມັນຈະຖືກກວ່າອາຫານຈີນເນາະ ອາຫານຈີນມັນຈະແພງ. ຄືເຮົາເວົ້າແຫຼະ ເຝີຖ້ວຍໜຶ່ງນີ້ ອາຫານລາວເຮົານີ້ 40 ພັນ ຖ້າເປັນໝີ່ກຽວ ໝີ່ຫຍັງ ໝີ່ຈີນນັ້ນກໍ 80 ພັນ 90 ພັນນີ້ ທົບເຄິ່ງຂອງອາຫານລາວເຮົາ. ອັນນີ້ເຮົາເກັບພາບຢູ່ນີ້ເວລາປະມານ 8 ໂມງປາຍເນາະທຸກຄົນ 8 ໂມງປາຍ 9 ໂມງຫຍັງນີ້ ຕອນນີ້ກໍຢູ່ປະມານນີ້ແຫຼະ. ອັນນີ້ຢູ່ໃນເຂດຊັງຈຽງເນາະ ເຮົາເຂົ້າມາເກັບພາບບັນຍາກາດ ແຕ່ວ່າມາເລື້ອຍໆ ເລາະເລື້ອຍໆເນາະ ບັນຍາຍໄປໃນ ເກັບໄປທຸກວັນຫັ້ນແຫຼະ ທຸກມື້ເນາະ ອັບເດດໄປໃຫ້ບັນດາທ່ານໄດ້ເບິ່ງໄດ້ຊົມໄປ. ອັນນີ້ໂຮງແຮມຊັງຈຽງ ໂຕນີ້ນີ້ແມ່ນໂຮງແຮມລຸ້ນບຸກເບີກລະ ໂຮງແຮມໂຕນີ້ຢູ່ໃນເຂດຊັງຈຽງ ແມ່ນໂຮງແຮມໂຕນີ້ແຫຼະ ເປີດກ່ອນໝູ່. ຫຼັງຈາກນັ້ນກະທະຍອຍສ້າງຕາມມາເນາະ ເລື້ອຍໆ. ອັນນີ້ເປັນພາບສົດ ບັນຍາກາດສົດເນາະ. ຄລິບນີ້ຈະມີຄວາມຍາວຢູ່ປະມານ 18 ນາທີທຸກຄົນເອີຍ. ໃຫ້ທຸກທ່ານໄດ້ເບິ່ງໄດ້ຊົມໃນເຂດຊັງຈຽງ ເປັນພາບແບບຕັດຕໍ່ເປັນຕອນເປັນຕອນແບບນີ້. ປົກກະຕິເຮົາຈະຖ່າຍແບບລວດຍາວໄປເລີຍເນາະ ແຕ່ວ່າຄລິບວິດີໂອນີ້ເຮົາຖ່າຍເປັນຕອນເປັນຕອນໄປ ແລ້ວເຮົາກໍເອົາມາບັນຍາຍແບບນີ້ໃຫ້ທຸກທ່ານໄດ້ເບິ່ງໄດ້ຊົມເນາະ. ຖ້າເຮົາບັນຍາຍສິ່ງໃດທີ່ມັນບໍ່ຖືກບໍ່ຕ້ອງ ບໍ່ຫຍັງຜິດພາດປະການໃດ ຕ້ອງຂໍໂທດຂໍອະໄພນຳບັນດາທ່ານຜູ້ຊົມເນາະ. ທຸກທ່ານຫຼັງຈາກເບິ່ງຄລິບຂອງເຮົາສາມາດຄອມເມັນໃຕ້ຄລິບເນາະ. ຂອບໃຈທຸກທ່ານເນາະ ຂອບໃຈລ່ວງໜ້າທຸກທ່ານທີ່ຄອມເມັນຢ່າງສ້າງສັນທຸກຄົນ. ນີ້ບັນຍາກາດໃນຍາມຄ່ຳຄືນ ໂຮງແຮມກຳລັງສ້າງ ອັນນີ້ໜັງສືຈີນ ໜັງສືລາວເນາະ ປະປົນຢູ່ໄປ. ຖ້າໃສ່ປ້າຍນີ້ ຖ້າເປັນມີແຕ່ໜັງສືຈີນເລີຍ ຖ້າຈະບໍ່ໄດ້ເນາະທຸກຄົນ. ຕ້ອງມີພາສາລາວນຳໜ້າ. ຖ້າຈຸດໃດທີ່ມັນເປັນພາສາຈີນໝົດ ທາງຄະນະຮັບຜິດຊອບໜ່ວຍງານຂອງຂັ້ນເທິງເພິ່ນຈະມາຮື້ຖອນເນາະ ຖ້າຕິດຕັ້ງແບບຜິດກົດລະບຽບເນາະ. ອັນນີ້ບັນຍາກາດໃນຍາມຄ່ຳຄືນທຸກຄົນ ຜູ້ຄົນໄປມາ ໂອ້ ຫຼາຍຄົນຈີນນະທີ່ມາຢູ່ໃນເຂດນີ້. ລົດໃຫຍ່ທີ່ຈອດຢູ່ໃນຂອບເຂດດ້ານໃນນີ້ກໍສ່ວນຫຼາຍກໍຈະເປັນຂອງຄົນຈີນຂັບເດ້ທຸກຄົນ. ປ້າຍລາວເຮົາຢູ່ ແຕ່ວ່າເປັນຄົນຈີນເປັນຜູ້ນຳໃຊ້ແມ່ນຫຍັງປະມານນີ້ໄປຫັ້ນນະ. ຮ້ານອາຫອງອາຫານ ຮ້ານຄ້າເຕັມ. ບັນຍາກາດໃນຍາມຄ່ຳຄືນ ຈະໃສ່ພາສາຈີນເຕັມອາຍະແບບນີ້ ໂຄສະນາໂຮງແຮມເຂົາເຈົ້າ. ອັນນີ້ ໂຕນີ້ຈະເປັນປ້າຍບໍ່ເປັນທາງການເນາະ ປ້າຍໂຕສີແດງເມື່ອກີ້. ຮ້ານອາຫານອັນນີ້ ຜູ້ຄົນມາກິນກໍເປັນຄົນຈີນສ່ວນຫຼາຍແຫຼະທຸກຄົນ. ຄົນລາວເຮົາກໍຈະມີສ່ວນໜ້ອຍ. ຜູ້ໃດຢາກເຫັນແບບວິຖີຊີວິດແບບຈີນໆ ມັນເຂົ້າມາເຂດນີ້ເນາະ ມາສຳຜັດວິຖີຊີວິດ. ແຕ່ວ່າຢູ່ໃນຂອບເຂດຊັງຈຽງນີ້ນະທຸກຄົນ ຈະບໍ່ສັງເກດເບິ່ງຄົນປະເທດອື່ນນັ້ນຫຼາຍເນາະ ເປັນຕົ້ນແມ່ນແຂກທາງອັນຢູໂຣບນະ ເຂົ້າມາຢູ່ໃນຂອບເຂດນີ້ຈະບໍ່ຫຼາຍ. ສ່ວນຫຼາຍຈະເປັນແຂກຄົນຈີນເນາະ ຄົນຈີນຫຼາຍເປັນອັນດັບຕົ້ນໆ ເຂົ້າມາເລາະມາຍ່າງຊັອບປິງຢູ່ໃນຈຸດນີ້. ໂຮງແຮມຈຸດນີ້ ນອນຢູ່ຈຸດນີ້ ພັກຢູ່ຈຸດນີ້ເນາະ. ສ່ວນຫຼາຍຈະເປັນຄົນຈີນ ເປັນຈີນກໍມີຈີນຫຼາຍແນວເດ້ ຄົນຈີນໄທເປ ຈີນມາເລ ຈີນແທ້ ຈີນຫຍັງໄປ ມັນຫຍັງປະມານນີ້ຫັ້ນນະ ຄົນຈີນແບບນີ້. ຖ້າເປັນແຂກທາງຢູໂຣບ ແຂກອັນນັ້ນຈະບໍ່ມີເນາະ ຄົນແຂກຝຣັ່ງບໍ ແມ່ນຫຍັງ ອັນນີ້ຈະສ່ວນໜ້ອຍທຸກຄົນ ນ້ອຍນັກນ້ອຍໜາທີ່ຈະເຫັນເຂົ້າມາໃນຈຸດນີ້. ສ່ວນຫຼາຍຈະເປັນຄົນຈີນແບບນີ້. ບາງຄົນຖາມວ່າ ເພິ່ນໃຫ້ສາມາດເຂົ້າມາທ່ຽວ ມາເລາະມາຊົມໄດ້ບໍ່? ເຂົ້າມາໄດ້ທຸກຄົນ ທຸກຄົນສາມາດເຂົ້າມາເລາະ ມາຊື້ ມາທ່ຽວ ມານອນ ມາພັກ ມາກິນອາໄສ ສຳຜັດວິຖີຊີວິດຢູ່ໃນຈຸດນີ້ໄດ້ເນາະ. ເພິ່ນຈະບໍ່ໄດ້ມີການໄຕ່ຕອງວ່າ ຫ້າມຄົນປະເທດນັ້ນປະເທດນີ້ເຂົ້າມາບໍລິເວນນີ້ ບໍ່ມີເນາະທຸກຄົນ. ທຸກຄົນສາມາດເຂົ້າໄປເລາະ ໄປທ່ຽວ ໄປຊົມ ໄປກິນ ຈັບຈ່າຍໃຊ້ສອຍຢູ່ໃນເຂດນີ້ໄດ້ທຸກຄົນ. ສິນຄ້າແບບຂອງຈີນຂອງຫຍັງກໍມີເນາະ ສ່ວນຫຼາຍຈະເປັນແບຣນຈີນ ສິນຄ້າຢູ່ໃນຂອບເຂດນີ້. ທຸກຄົນສາມາດມາທ່ຽວ ມາເລາະ ມາຊັອບປິງໄດ້ຢູ່ໃນຈຸດນີ້ທຸກຄົນ ບໍ່ມີຂໍ້ກຳນົດເດີ. ບາງຄົນຢ້ານວ່າ ຈັ່ງຊັ້ນຈັ່ງຊີ້ເນາະ ວ່າເຂົ້າມາ ມັນກໍເປັນແບບສະພາບແບບທົ່ວໄປຫັ້ນແຫຼະທຸກຄົນເນາະ ເປັນພື້ນທີ່ສາທາລະນະເນາະ. ເຮົາສາມາດເຂົ້າມາເລາະ ມາຊົມ ມາຈັບ ມາຈ່າຍ ມາຊື້ ມາຊີມ ມາກິນອາຫານ ມາທ່ຽວ ມາຊົມ ມາຫຼິ້ນຢູ່ໃນຂອບເຂດນີ້ໄດ້ເນາະ. ມີຮ້ານອາຫານ ສະຖານທີ່ບັນເທີງ ສູນຄວາມເສີມສວຍບໍ ແມ່ນຫຍັງຕ່າງໆເນາະ ຮ້ານຄ້າປີກຄ້າຍ່ອຍ ແມ່ນຫຍັງມີຄົບທຸກຄົນ. ຖ້າທ່ານໃດຢາກສຳຜັດວິຖີຊີວິດ ແມ່ນເຂົ້າມາໄດ້ທຸກຄົນເນາະ. ຄືຮ້ານໝາກໄມ້ນີ້ຂອງຄົນລາວເຮົາຂາຍຢູ່ນີ້ ຈະມີຢູ່ເຂດນີ້ກໍມີທັງເຊັກລົດແອັບ ລົດແທັກຊີ ລົດຈຳໂບ້ ສາມລໍ້ ມີໝົດທຸກຄົນເນາະ. ສຳລັບການໄປມາໂດຍສານຢູ່ໃນຂອບເຂດນີ້ຈະມີຂົນສົ່ງແບບໃດແບບໃດຫັ້ນນະ. ຖ້າທ່ານມາກັບທີ່ພັກທີ່ຫຍັງບໍ ແມ່ນຫຍັງປະມານນີ້ນະ ມີຢູ່ນີ້ໝົດ ແທັກຊີເນາະທຸກຄົນ. ແທັກຊີຄົນລາວເຮົານີ້ແຫຼະຂັບນະ ແຕ່ວ່າບາງຄັນກໍມີຄົນຈີນຂັບເດ້ ແຕ່ກໍບໍ່ຮູ້ຄືກັນວ່າເພິ່ນສາມາດຂັບແທັກຊີຢູ່ໃນຈຸດນີ້ໄດ້ບໍ່. ແຕ່ວ່າບໍ່ຮູ້ວ່າເພິ່ນມີເຮັດແບບຖືກຕ້ອງຫຼືບໍ່ຈັ່ງໃດກໍບໍ່ຮູ້ເນາະ. ແຕ່ເຮົາສຳຜັດວິຖີຊີວິດຢູ່ເຂດນີ້ ມັນຂັບແທັກຊີນີ້ຈະມີຄົນຈີນກໍມີເນາະ ຄົນລາວກໍມີ ແຕ່ສ່ວນຫຼາຍຈະເປັນຄົນລາວເນາະທຸກຄົນ ສ່ວນໜ້ອຍທີ່ຈະເປັນຄົນຈີນ. ເປັນຕົ້ນແມ່ນ ໂອ້ ຂໍໂທດຫຼາຍ ຂໍແຮງ ຂັບລົດແທັກຊີສ່ວນຫຼາຍຈະເປັນຄົນລາວເຮົາເນາະ ແຕ່ມັນກໍມີບາງຄັນ ບາງອັນນັ້ນຈະເປັນຄົນຈີນຂັບ ເພາະແທັກຊີບາງຄົນກໍບໍ່ຮູ້ພາສາຈີນເນາະ ບາງຄົນຄົນລາວເຮົານີ້ນະ ແຕ່ບາງຄັນກໍເປັນຂອງຈີນຂັບເລີຍ ຮູ້ພາສາຈີນໄປ ແມ່ນຫຍັງປະມານນີ້ເນາະ. ເພິ່ນກໍໜ້າຈະມີໃບອະນຸຍາດບໍ ແມ່ນຫຍັງປະມານນີ້ແຫຼະ ຈຶ່ງສາມາດດຳເນີນທຸລະກິດແບບນີ້ໄດ້ເນາະ. ຖ້າບໍ່ມີເພິ່ນກໍຈະມີໜ່ວຍງານເພິ່ນປັບໃໝໄປຕາມກົດລະບຽບເນາະ. ທຸກຢ່າງມີກົດໝາຍຄຸ້ມຄອງທຸກຄົນ ມັນບໍ່ໄດ້ແບບເສລີແບບມົ້ວຊົ່ວເນາະ ທຸກຢ່າງມັນຢູ່ພາຍໃຕ້ການຕິດຕາມດູແລຂອງພາກສ່ວນຂອງໜ່ວຍງານແບບຮັບຜິດຊອບ ພະແນກຂອງນັ້ນເຮົານັ້ນແຫຼະ ຖືກຕ້ອງດຳເນີນທຸລະກິດອີ່ຫຍັງກໍຕ້ອງມີແບບກົດໝາຍເນາະທຸກຄົນ ມີທຳນຽມ ມີຫຍັງປະຕິບັດຕາມຂໍ້ກົດໝາຍຕ່າງໆຂອງຂັ້ນເທິງ ກົດໝາຍຂອງລາວເຮົາທຸກຄົນ. ຢູ່ນີ້ບໍ່ແມ່ນວ່າເມືອງຄົນຈີນຢູ່ຫຼາຍແລ້ວໃຊ້ກົດຈີນ ບໍ່ແມ່ນທຸກຄົນ ກົດໝາຍລາວເຮົານັ້ນແຫຼະ ຢູ່ພາຍໃຕ້ກົດໝາຍຂອງຄົນລາວເຮົາ ກົດໝາຍຂອງລາວເຮົາ ທຸກຢ່າງຢູ່ໃນຈຸດນີ້ເນາະ. ຖ້າໃຜເຮັດຜິດກໍຄືຜິດໄປຕາມກົດໝາຍລາວເຮົາ ເພາະວ່າຢູ່ນີ້ປະເທດລາວທຸກຄົນເນາະ ແລ້ວເພິ່ນມາອາໄສ ເພິ່ນກໍຢູ່ພາຍໃຕ້ກົດໝາຍຂອງລາວເຮົາ. ຄົນລາວເຮົາມາຢູ່ນີ້ກໍສາມາດດຳເນີນຊີວິດປົກກະຕິຢູ່ພາຍໃຕ້ກອບກະຕິກາກົດໝາຍຂອງບ້ານເມືອງທຸກຄົນ ບໍ່ມີໃຜຢູ່ເໜືອກົດໝາຍເນາະ. ມີແຕ່ບາງແບບຈັ່ງໃດ ຜູ້ມີເງິນແບບອິດທິພົນແບບນັ້ນ ມັນກໍເປັນໄປອີກແບບໜຶ່ງເນາະ ອັນນັ້ນຢູ່ໃສກໍມີນັ້ນທຸກຄົນ. ແຕ່ວ່າເລື່ອງອັນນັ້ນແທ້ມັນກໍຢູ່ປະເທດໃດມັນກໍອັນນັ້ນຫັ້ນແຫຼະ ຢູ່ພາຍໃຕ້ກົດໝາຍເນາະ ຖ້າບໍ່ມີໃຜຢູ່ເໜືອກົດໝາຍທຸກຄົນເນາະ. ອັນນີ້ເປັນແບບນັ້ນເນາະ. ບາງຄົນວ່າເຂົ້າມາເຂດນີ້ຢ້ານ ເພາະເປັນຄົນຈີນຢູ່ຫຼາຍຈັ່ງຊັ້ນຈັ່ງນີ້ ບໍ່ເປັນຫຍັງທຸກຄົນເນາະ. ເຮົາຢູ່ເຂດນີ້ມັນແບບບ້ານໆເຮົານີ້ແຫຼະ ມັນຕ່າງແຕ່ເຮົາຮູ້ ຖ້າເຮົາຮູ້ພາສາຈີນແລ້ວນີ້ແມ່ນທຸກຢ່າງໂອເຄເລີຍເນາະ. ຖ້າເຮົາບໍ່ຮູ້ພາສາຈີນນີ້ ມັນເຂົ້າມາກໍຈະ ເຮົາສື່ສານກັບເຂົາຍາກ ແມ່ນຫຍັງປະມານນີ້ເນາະ. ເພາະວ່າຈຸດນີ້ມັນຄົນຈີນຫຼາຍທຸກຄົນເນາະ ຄືປ້າຍໜັງສືຈີນຢູ່ເຂດນີ້ ຖ້າເຂົາເຈົ້າບໍ່ໃສ່ພາສາຈີນ ຄົນຈີນມາ ເຂົາເຈົ້າບາງຄົນເຂົາບໍ່ຮູ້ພາສາລາວ ມັນກໍເປັນໄປບໍ່ໄດ້ ຕ້ອງໄດ້ໃສ່ລາວແລ້ວກໍໃສ່ຈີນໄປເນາະ. ແຕ່ເຂົາເຈົ້າກໍໃສ່ລາວແລ້ວຈຶ່ງໃສ່ຈີນເນາະທຸກຄົນ. ຢູ່ຈຸດໃດກໍຄືກັນແຫຼະ ບໍ່ວ່າແຕ່ຄົນຫວຽດນາມບໍ ຄົນໄທບໍ ກຳປູເຈຍບໍ ມາເລບໍ ມາຢູ່ໃສ ຢູ່ໃສ ໄປຢູ່ປະເທດໃດເນາະ ກໍຕ້ອງຂຶ້ນຕົ້ນດ້ວຍຂອງປະເທດນັ້ນເນາະ ສັນຍະລັກ ແລ້ວກໍຈຶ່ງໃສ່ພາສາຂອງຕົນເອງເນາະ. ຍົກຕົວຢ່າງ ຄົນໄທມາເປີດຮ້ານອາຫານຢູ່ລາວເນາະ ທຳອິດກໍຕ້ອງໃສ່ພາສາລາວ ຖັດລົງມາກໍຈະເປັນພາສາໄທບໍ ອັງກິດບໍ ກໍວ່າກັນໄປ ແມ່ນຫຍັງປະມານນີ້ເນາະ ເພື່ອເປັນການສື່ສານເນາະ ດຶງດູດລູກຄ້າເຂົ້າຮ້ານຂອງຕົນເອງ ສື່ສານໃຫ້ຄົນກຸ່ມເປົ້າໝາຍເນາະ ແຂກຄົນ ລູກຄ້າກຸ່ມເປົ້າໝາຍຂອງເຮົາຫັ້ນ ໃຫ້ສື່ສານວ່າ ໂຕນີ້ເປັນຮ້ານແບບນີ້ແບບນີ້ເນາະ. ຖ້າເຮົາບໍ່ໃສ່ແບບນີ້ ເຂົາເຈົ້າກໍຈະບໍ່ຮູ້ ແມ່ນຫຍັງປະມານນີ້ນະເນາະ. ຄລິບນີ້ເຮົາເກັບມາກໍປະມານນີ້ແຫຼະທຸກຄົນເນາະ ໄດ້ປະມານ 15 ນາທີເນາະ ເຫຼືອອີກປະມານ 3 ນາທີທຸກຄົນ. ເກັບພາບບັນຍາກາດໃນຍາມແລງຢູ່ໃນຈຸດນີ້ເນາະ ຍາມຄ່ຳຄືນ ຄົນຈີນໄປຢູ່ໃສເນາະ ອັນດັບຕົ້ນໆ ຍາມຄ່ຳຄືນມາຈະເຫັນໄຟແສງສີທຸກຄົນເອີຍ ເພາະວ່າຈຸດໄຟແສງສີນີ້ ມັນດຶງດູດຄວາມຈະເລີນເນາະ ແລ້ວຄົນກໍຈະເຂົ້າຫາຄວາມຈະເລີນແບບໄຟແສງສີນີ້ເນາະ ໄປນຳແບບນີ້. ບາງຄົນເຂົ້າໄປກໍຫຼົງໄຫຼໄປແບບທີ່ຖືກ ບາງຄົນກໍເຂົ້າໄປໃນແບບທີ່ຜິດ ແບບຫຼົງໄຫຼໄປຕາມສັງຄົມຫັ້ນນະ. ແຕ່ທຸກຄົນເຮົາຕ້ອງມີທັດສະນະຄະຕິກຸມຕົນເອງຂອງເຮົານະທຸກຄົນເນາະ ບໍ່ຫຼົງແບບເລີກເລີຍເລີເພີນໄປເນາະ ແບບນັ້ນໄປ ອີຫຼະອີເຫຼືອໄປແບບອັນນັ້ນໄປກໍບໍ່ໄດ້ທຸກຄົນເນາະ. ເຮົາຕ້ອງຢູ່ໃນໂຕຂອງໂຕເອງເນາະ ເປັນໂຕຂອງຕົນເຮົາ ກຸມຕົນເອງວ່າຊັ້ນຊະເນາະ ໄປຢູ່ໃສກໍຕ້ອງກຸມຕົນເອງ ມີສິດເປັນເຈົ້າຕົນເອງເນາະ ແມ່ນຫຍັງປະມານນີ້ໄປເນາະ. ນີ້ຮ້ານອາຫອງອາຫານນີ້ ຄົນຈີນແຂກທົ່ວມາກິນຫຼາຍຢູ່ໃນເຂດນີ້ ຍ່າງເລາະມານຳມານີ້ເນາະ ຮ້ານອາຫານຈີນ ປີ້ງຈີນ ແມ່ນຫຍັງຄົບ ໄຟແສງສີ ຜູ້ຄົນກໍເຂົ້າຫາໄຟແສງສີແຫຼະ ຍາມຄ່ຳຄືນເນາະ. ບັນຍາກາດທຸກຄົນປະມານນີ້ແຫຼະ. ຄລິບວິດີໂອນີ້ເຮົາເກັບບັນຍາກາດໃຫ້ທຸກທ່ານໄດ້ເບິ່ງເນາະ. ຖ້າທ່ານໄດ້ຕິດຕາມຮັບຊົມແລ້ວ ມີຄວາມຄິດເຫັນແນວໃດ ສາມາດຄອມເມັນໃຕ້ຄລິບທຸກຄົນເນາະ. ຖ້າເຮົາເວົ້າຫຍັງຜິດພາດປະການໃດ ຂໍໂທດຂໍອະໄພນຳບັນດາທ່ານຜູ້ຊົມທຸກທ່ານທີ່ເຂົ້າຕິດຕາມຮັບຊົມເນາະ. ເຮົາເກັບພາບບັນຍາກາດໃຫ້ທຸກທ່ານໄດ້ເບິ່ງໄດ້ຊົມໃນຄ່ຳຄືນນີ້ກໍຈະປະມານນີ້. ລໍຮັບຊົມໃນຄລິບວິດີໂອຖັດໄປເນາະ. ຂອບໃຈທຸກທ່ານທີ່ເບິ່ງໂຄສະນາໃຫ້ເຮົາ ເພື່ອສະໜັບສະໜູນໃນການເດີນທາງສ້າງຄລິບຂອງເຮົາໄປເລື້ອຍໆເນາະ. ສາມາດຕຳໜິເນາະ ສ່ອງແສງຊ່ອງຂອງເຮົາມາໄດ້ທຸກຄົນ. ເອົາ ສຳລັບຄລິບວິດີໂອນີ້ຂໍຈົບໄວ້ພຽງສ່ຳນີ້ເນາະທຸກຄົນ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມທຸກຄົນ. ພົບກັນໃໝ່ໃນຄລິບວິດີໂອຖັດໄປເນາະ. ເຮົາເກັບພາບບັນຍາກາດໃນຄລິບວິດີໂອນີ້ກໍຈະປະມານນີ້ລະ. ໃນຄລິບຕໍ່ໄປເຮົາຈະໄປຖ່າຍທຳໃສ ຕິດຕາມຕໍ່ໄປທຸກຄົນ. ສະບາຍດີ.